ເຊິ່ງວ່າໃນໄລຍະທີ່ຜ່ານມາ, ການປະຕິບັດກົດໝາຍວ່າດ້ວຍປ້າຍຍັງມີຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ ແລະ ຍັງມີການລະເມີດຕໍ່ກົດໝາຍ, ໂດຍສະເພາະແມ່ນການຂຽນຕົວໜັງສືພາສາຕ່າງປະເທດທີ່ຢູ່ເທິງຕົວໜັງສືລາວ ແລະ ກໍຂຽນໜັງສືພາສາຕ່າງປະເທດຢູ່ລຸ່ມ ແຕ່ວ່າໃຫຍ່ກວ່າພາສາລາວ. ດັ່ງນັ້ນແລ້ວ, ຈຶ່ງມີການສະເໜີຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 24 ມິຖຸນາ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຂຶ້ນສະເໜີຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ, ເຊິ່ງບາງຕອນທ່ານໄດ້ກ່າວວ່າ, ໃນໄລຍະຜ່ານມາ, ການປະຕິບັດກົດໝາຍວ່າດ້ວຍປ້າຍຍັງມີບັນຫາຄົງຄ້າງ ແລະ ຍັງມີການລະເມີດຕໍ່ກົດໝາຍວ່າດ້ວຍປ້າຍ, ເປັນຕົ້ນການຂຽນຕົວໜັງສືພາສາຕ່າງປະເທດຢູ່ເທິງຕົວໜັງສືລາວ, ຂຽນໜັງສືຕ່າງປະເທດຢູ່ລຸ່ມແຕ່ໃຫຍ່ກວ່າພາສາລາວ, ຄວາມຮຸ່ງແຈ້ງຂອງພາສາລາວ, ພາສາຕ່າງປະເທດໃນປ້າຍອີເລັກໂຕຣນິກຍາມກາງຄືນບໍ່ເທົ່າກັນ, ຕົວໜັງສືລາວໃນປ້າຍບໍ່ຖືກຫຼັກໄວຍາກອນ, ບໍ່ຂໍອະນຸຍາດເນື້ອໃນປ້າຍໂຄສະນາ, ບໍ່ຂໍດຳເນີນທຸລະກິດການບໍລິການອອກແບບ, ຕິດຕັ້ງປ້າຍໂຄສະນາ, ຍັງມີບໍລິສັດ, ຮ້ານຜະລິດຕິດຕັ້ງປ້າຍ ບໍ່ຂໍອະນຸຍາດດຳເນີນທຸລະກິດ, ເຮືອນຢູ່ອາໄສກໍສາມາດຊື້ເຄື່ອງຈັກພິມມາຕິດຕັ້ງ, ບໍລິການພິມປ້າຍແບບຊະຊາຍ, ຫຼົບຫຼີກພັນທະ, ບໍ່ຂໍອະນຸຍາດເນື້ອໃນຮູບແບບປ້າຍ, ຈຶ່ງເຮັດໃຫ້ເກີດມີປ້າຍຈຳນວນໜຶ່ງບໍ່ຖືກຕ້ອງ, ທັງເຮັດໃຫ້ເສຍລາຍຮັບເຂົ້າງົບປະມານ ແລະ ອື່ນໆ. ຄາດວ່າຈະໄດ້ຮັບຜົນດັ່ງນີ້. ໜຶ່ງ, ເຮັດໃຫ້ການຄຸ້ມຄອງ, ຕິດຕາມ, ກວດກາ ແລະ ການແບ່ງຄວາມຮັບຜິດຊອບກ່ຽວກັບວຽກງານປ້າຍ ລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງ ຈະເປັນລະບົບ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ສອງ, ເປັນເຄື່ອງມື ແລະ ເປັນບ່ອນອີງໃຫ້ແກ່ໃນການເຄື່ອນໄຫວວຽກງານປ້າຍໃນທົ່ວປະເທດ ໃຫ້ມີປະສິດທິພາບ, ປະສິດທິຜົນສູງ, ນຳໃຊ້ເຂົ້າໃນການຈັດຕັ້ງ ແລະ ການເຄື່ອນໄຫວ, ການຄຸ້ມຄອງ, ຕິດຕາມກວດກາວຽກງານປ້າຍ ເພື່ອປົກປ້ອງ, ສົ່ງເສີມ ແລະ ພັດທະນາວຽກງານປ້າຍໃຫ້ດີຂຶ້ນກວ່າເກົ່າ. ສຳລັບເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍວ່າດ້ວຍປ້າຍ ເພື່ອເຮັດໃຫ້ວຽກງານປ້າຍໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ, ມີຄວາມເປັນເອກະພາບ, ສາມາດຮັກສາໄດ້ລັກສະນະຊາດ, ກ້າວໜ້າ ແລະ ມະຫາຊົນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປັບປຸງສາຍພົວພັນການດຳເນີນທຸລະກິດກ່ຽວກັບປ້າຍ, ສອດຄ່ອງ, ແກ້ໄຂການແບ່ງຂັ້ນຄຸ້ມຄອງ ແລະ ເກັບລາຍຮັບວິຊາການ, ຖອກເຂົ້າງົບປະມານໃຫ້ບັນລຸຕາມຄາດໝາຍ, ແກ້ໄຂການຜະລິດ ແລະ ການຫ້າມນຳເຂົ້າປ້າຍຈາກຕ່າງປະເທດ ທີ່ຂຽນຕົວໜັງສືບໍ່ຖືກຕາມຫຼັກໄວຍາກອນລາວ, ສີສັນຂອງປ້າຍບໍ່ສອດຄ່ອງກັບເອກະລັກວັດທະນະທຳລາວ, ກຳນົດຮູບແບບຂອງປ້າຍໃຫ້ຄົບຖ້ວນ, ເຮັດໃຫ້ການຄຸ້ມຄອງງ່າຍຂຶ້ນ, ກຳນົດຂໍ້ອະນຸຍາດນຳໃຊ້ປ້າຍ, ການດຳເນີນທຸລະກິດປ້າຍ, ເວລານຳໃຊ້ປ້າຍໃຫ້ຄົບຖ້ວນ ແລະ ບັນຫາອື່ນໆ. ເມື່ອຮ່າງກົດໝາຍວ່າດ້ວຍປ້າຍໄດ້ປະກາດໃຊ້, ຈະເຮັດໃຫ້ເນື້ອໃນກົດໝາຍມີຄວາມອຸດົມສົມບູນ, ລະອຽດຈະແຈ້ງຂຶ້ນ, ເຂົ້າໃຈງ່າຍໃນທາງປະຕິບັດ ແລະ ຕອບສະໜອງທັນກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນປັດຈຸບັນ ແລະ ອະນາຄົດ, ເຮັດໃຫ້ການຄຸ້ມຄອງ, ຕິດຕາມກວດກາ ແລະ ການແບ່ງຄວາມຮັບຜິດຊອບກ່ຽວກັບວຽກງານປ້າຍ ລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງເປັນລະບົບ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ແກ້ໄຂບັນຫາບໍລິສັດຜະລິດປ້າຍທີ່ບໍ່ທັນດຳເນີນກິດຈະການຢ່າງຖືກຕ້ອງ ໃຫ້ຫັນເຂົ້າສູ່ລະບຽບການ, ແກ້ໄຂບັນຫາໃນການຕິດຕັ້ງປ້າຍໃນຂອບເຂດທົ່ວປະເທດ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ສອດຄ່ອງຕາມລະບຽບການທີ່ກຳນົດໄວ້.